ງັດ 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 ງັດ. ອັນນີ້ແມ່ນວິວຕົວເມືອງຮອຍອັນເນາະ ເມືອງເກົ່າຮອຍອັນ. ບ້ານແຕ່ລະຫຼັງຊິເປັນວິວດຽວກັນໝົດເລີຍ. ຕອນນີ້ເຮົາຢູ່ຫາດແຄມທະເລຂອງເມືອງດານັງເນາະ ເຊິ່ງວ່າທະເລເມືອງດານັງນີ້ເປັນອັນດັບສອງຂອງໂລກທີ່ວ່າມີຄວາມຍາວ ແລະກະງາມ. ເຊິ່ງເຮົາຈະເຫັນມີຄົນມາແຕ່ເຊົ້າຫຼາຍ ມາຫຼິ້ນທະເລ ມາຫຼິ້ນນ້ຳທະເລ ແລະກະບັນຍາກາດກະດີ ດີ ດີ ແດດມື້ນີ້ພໍດີ ແດດບໍ່ອອກແຕ່ເຊົ້າ ເຊິ່ງວ່າພາດບໍ່ໄດ້ແນ່ນອນເນາະ. ມີແຕ່ວ່າ ຄັນຊິວ່າເຮົາຂາຍເຄື່ອງກະແມ່ນເນາະ ເຄື່ອງງາມໆແບບຊີ້ເດີ ມາຫຼິ້ນທະເລ ຫຼືວ່ານຸ່ງໄປຈິມກະໄດ້ ແລ້ວກະໂຕງາມແບບຊີ້ນຸ່ງໄປທະເລ ກະຕິດຕໍ່ເຂົ້າມາເລີຍເນາະ ລາວສະປອດແຟຊັ່ນເນາະ. ໄປອາບນ້ຳ ແລ້ວກະຕຽມໂຕໄປຮອຍອັນ ໄປ. ຫຼັງຈາກກັບມາຈາກທະເລເນາະ ເຮົາກະມາແວ່ກິນບຸນຈາກະ ແລ້ວກະກິນໄປແລ້ວກະເມື່ອ ແລ້ວກະຊິໄປພັກຜ່ອນເນາະ. 12 ໂມງເຮົາຊິອອກເດີນທາງໄປຮອຍອັນ ເຊິ່ງໃຊ້ເວລາປະມານ 1 ຊົ່ວໂມງປະມານ. ຕອນນີ້ເຮົາກະເຊັກເອົາແລ້ວ ແລ້ວກຳລັງຊິເດີນທາງໄປທີ່ຮອຍອັນ ແລະ ເດີນທາງໄປດ້ວຍແກຣັບເນາະ ທີ່ເຮົາໄດ້ຈອງກັບເຂົາເຈົ້າໄວ້. ແນະນຳວ່າແກຣັບແມ່ນຖ້າຕົກລົງລາຄາກັນໄດ້ ແລ້ວກະເຂົາເຈົ້ານິໄສດີ ເຮົາກະຕິດຕໍ່ກັບເຂົາເຈົ້າໄວ້ເລີຍ ແລ້ວໃຫ້ເຂົາເຈົ້າມາຮັບເນາະ ແອັດລາຍໄວ້ ແລ້ວມັນຈຶ່ງໄດ້ລາຄາຖືກກວ່າ. ແລ້ວຕອນນີ້ພວກເຮົາກະເຊັກເອົາທີ່ໂຮງແຮມທີ່ພວກເຮົາມາພັກຢູ່ດານັງເນາະ ເປັນຄືນແລກທີ່ມັນໃກ້ທະເລ ແລະ ລາຄາຖືກ ຫ້ອງສະອາດ ກະແມ່ນໂຮງແຮມຟູຈິ ຟູຈິໂຮສເທວເນາະ. ບໍລິການດີ ແລ້ວກະຫ້ອງສະອາດ ຫ້ອງພັກສະອາດ ແຕ່ຢາກແຄບໜ້ອຍໜຶ່ງ ແຕ່ກະບໍລິການດີເນາະ ແຕ່ລາຄາຖືກ ລາຄາຄືນໜຶ່ງຕົກຢູ່ປະມານ 110,000 ກີບ ຕໍ່ສາມຄົນ. ສະນັ້ນກະແນະນຳເນາະ ໃຫ້ມາພັກກັນ ແລະ ມັນກະໃກ້ແຄມທະເລ ເຮົາຢາກຍ່າງໄປກະໄດ້. ຕອນນີ້ເຮົາກະຮອດລະທີ່ຮອຍອັນເນາະ ເຮົາມາພັກທີ່ໂຮງແຮມຊື່ວ່າ ເຮົາກະເລືອກແຊັກຊັນໂຮມສະເຕເນາະ ເຊິ່ງວ່າຢູ່ແຖວໃກ້ຕົວເມືອງ ເມືອງເກົ່າ ຍ່າງໄປເມືອງເກົ່າກະປະມານ 10 ນາທີ. ແລ້ວນີ້ກະເປັນຫ້ອງ ຄືນໜຶ່ງ 400,000 ດອງ ສອງຄືນກະ 800,000 ດອງ. ແຕ່ວ່າເພິ່ນ ຄົນຫາກະອອກເນາະ ເພິ່ນບໍ່ທັນໄດ້ອະນາໄມຢູ່ ເພິ່ນກະກຳລັງຊິອະນາໄມ ຕິດຜ້າກັ້ງໃຫ້ເຮົາ. ກະເປັນຕຽງ ສາມຕຽງເລີຍ ສາມຄົນແບບສະບາຍ. ມີສາມຕຽງເລີຍ ຄົນລະຕຽງເລີຍ. ມື້ນີ້ບໍ່ຕ້ອງຍາດກັນ ບໍ່ຕ້ອງນອນບຽດກັນ. ແຕ່ວ່າມັນກະຈະເປັນສະໄຕເກົ່າໜ້ອຍໜຶ່ງ ເປັນສະໄຕ ເປັນບ້ານຂອງຄົນຫວຽດນາມເພິ່ນເອງນະ ຄົນທ້ອງຖິ່ນເພິ່ນເອງ ທີ່ເພິ່ນໄດ້ເຮັດມາເປັນໂຮມສະເຕເນາະ. ຊັ້ນເຮົາກະໄປເລາະ. ຕອນນີ້ເຮົາມາຮອດແລ້ວເນາະ ທີ່ຂົວຍີ່ປຸ່ນ ຫຼືວ່າຂົວເກົ່າແກ່ ເຊິ່ງວ່ານີ້ແມ່ນຍີ່ປຸ່ນເປັນຜູ້ສ້າງ ຕັ້ງແຕ່ຍີ່ປຸ່ນມາປົກຄອງເນາະ ແລ້ວເພິ່ນກະໄດ້ສ້າງເມື່ອ 400 ກວ່າປີພຸ້ນແຫຼະ. ແຕ່ຟາກໜຶ່ງຈະເປັນຮູບປັ້ນຂອງລິງ ແລ້ວອີກຟາກໜຶ່ງຈະເປັນຮູບປັ້ນຂອງໂຕໝາ. ອັນນີ້ກະເປັນຈຸດໄຮໄລສຳຄັນຂອງການມາຮອຍອັນເນາະ ຕ້ອງໄດ້ມາ ເພາະວ່າເປັນບ່ອນທີ່ເປັນປະຫວັດສາດຂອງເມືອງຮອຍອັນ. ຕອນນີ້ຫຼັງຈາກທີ່ຍ່າງມາດົນແລ້ວ ເຮົາມາເຫັນຮ້ານນີ້ ເຊິ່ງວ່າເທິງດາດຟ້າກະມີແນວ ໜ້າຈະຖ່າຍຮູບງາມເນາະ ກໍເລີຍເລືອກທີ່ຈະແວ່ຮ້ານນີ້ ເພາະວ່າຮ້ານນັ້ນມັນຄົນເຕັມແລ້ວ ເລີຍບໍ່ໄດ້ຖ່າຍ. ຊື່ຮ້ານ 92 Station. 92 Station. ອໍ 92 Station. Yeah. 92 Station ເນາະ ຄາເຟ. ມາເບິ່ງວ່າຊິມີວິວງາມບໍ່. ບໍ່ເລວເລີຍ. Very good view. ວິວງາມແທ້. ໂອ້ ມັນບໍ່ເປັນສີແລ້ວ ມັນເປັນສີດຳແລ້ວຕອນນີ້. ຄືວ່າຫຼັງຄາເວລາຝົນຕົກແລ້ວມັນກະຈະປຽກເນາະ ເລີຍເຮັດໃຫ້ເປັນສີຄ່ອນຂ້າງດຳ. ບໍ່ເປັນຫຍັງ ເຮົາໄປປັບເອົາໄດ້. ປັບໄດ້. ວ້າວ ວິວບອກເລີຍ. ອັນນີ້ແມ່ນວິວຕົວເມືອງຮອຍອັນເນາະ ເມືອງເກົ່າຮອຍອັນ. ບ້ານແຕ່ລະຫຼັງຊິເປັນວິວດຽວກັນໝົດເລີຍ ເປັນຊົງດຽວກັນໝົດເລີຍ. ໄປ ຖ່າຍຮູບ. ເອົາລະ ຕອນນີ້ກໍເປັນຊ່ວງຕາເວັນຕົກດິນແລ້ວ ແລ້ວເຂົາເຈົ້າກໍໄດ້ເປີດໂຄມໄຟ ເຂົາເຈົ້າກໍໄດ້ເປີດໂຄມໄຟຕາມຫົນທາງເນາະ. ເຮົາໃຊ້ເລນ F ຕ່ຳໆ ເພື່ອໃຫ້ຖ່າຍແລ້ວສາກຫຼັງໃຫ້ມັນເບີໆອອກ ແລ້ວມັນກໍງາມ. ໄປ ລໍຖ່າຍຮູບ ລໍຖ່າຍຮູບແລ້ວກໍໄປກິນ. ມາຮອດແຄມນ້ຳແລ້ວ ເພິ່ນກໍ ຄົນທີ່ມາລອຍກະທົງເນາະ ຫຼາຍຂະໜາດ ເພາະວ່າຢູ່ນີ້ຈະເປັນແບບການລອຍກະທົງໄດ້ທຸກມື້ ເພາະວ່າມີນັກຕ່າງຊາດມາຫຼາຍ. ໂອ້ ອາຫານ ໂອ້ ເຊິ່ງວ່າສ່ວນຫຼາຍແມ່ນເພິ່ນຈະລອຍກະທົງແມ່ນມີແຕ່ມື້ວັນສິນເນາະ ແຕ່ວ່າດຽວນີ້ມັນຄົນຊາວຕ່າງຊາດມາຫຼາຍ ເພິ່ນເລີຍຂາຍກະທົງທຸກມື້ເລີຍ. ຂັ້ນຕອນໃນການລອຍ ເຂົາເຈົ້າກໍຊິມີໄມ້ໄປຊີ້ເນາະ ໃຫ້ ແລ້ວກໍໃສ່ກະທົງໃສ່ນີ້ ແລ້ວກໍຈຸ່ມລົງນ້ຳ. ອະທິຖານກ່ອນເດີ. ອ້າວ ຂໍໃຫ້ໄດ້ເມຍຫ້າຄົນ ຂໍໃຫ້ດາດາພາໂກ້ດັງໆເລີຍ. ຢ່າໄປຕົກລົງເດີ. ໂອ້ຍ ຈະບອກ ເຫັນບໍ່ ເວລາລອຍກະທົງນີ້ເຮົາຕ້ອງເບິ່ງເສື້ອຂາວ ງາມ ງາມ. ສວຍຈັງເລີຍ ງາມແທ້. ສຸດທ້າຍເຮົາກໍຊອກຮ້ານໄດ້ ຈາກທີ່ຄົນເຕັມຈົນໝົດ ກະມີບຸນ ມີບຸນທີ່ໄດ້ມານັ່ງຢູ່ແຄມນ້ຳ ແມ່ນ້ຳຮອຍເນາະ ແລ້ວພວກເຮົາກໍໄດ້ມາກິນຊີ້ນໝູພັນເນາະ ພັນຊີ້ນໝູ ຊື່ວ່າແຜ່ວເນື້ອ ຖ້າຮ້ອງຜິດກໍຂໍໂທດນະ. ອັນນີ້ເປັນໝູ ເປັນເນື້ອ ເປັນງົວ ຊື່ວ່າບໍນູ ແລະມັນກໍຈະເປັນການພັນ ພັນເອົາແຜ່ນຍໍຂາວເນາະ ກໍໃສ່ເລີຍ ບໍ່ໄດ້ໃສ່ນ້ຳ ເພາະວ່າແຜ່ນຍໍຂາວຢູ່ນີ້ມັນຊິເປັນແຜ່ນບາງໆ ແລ້ວກໍເອົາອັນນີ້ໃສ່ ເອົາຊີ້ນໃສ່ ແລ້ວແຕ່ເນາະ ເຄິ່ງໜຶ່ງ ຫຼືວ່າໝົດອັນກໍແລ້ວແຕ່ ແລ້ວກໍເອົາຜັກໃສ່ ເພາະວ່າຢູ່ນີ້ມີຜັກເລີຍ ມືບໍ່ຫາລ້າງ ຜັກໃສ່ຈັ່ງຊີ້ ແລ້ວກໍພັນ ນີ້ ຕົວນີ້ນະ ປະມານນີ້ ມາກິນ ກິນ ບໍ່ ບໍ່ໃຫ້ເກົາເຫຼົາ ບໍ່ ບໍ່ ບໍ່ໃຊ່. ເອົາອັນເຂົ້າຄ່ອຍ ແລ້ວກະ ເຂົ້າ ຢູ່ນີ້ລາຄາກະຊິອັບຂຶ້ນໜ້ອຍໜຶ່ງເນາະ ເພາະວ່າມັນເປັນບ່ອນແຫຼ່ງທ່ອງທ່ຽວແດ່ ແລ້ວກະມີນັກທ່ອງທ່ຽວມາກິນຫຼາຍ ແຕ່ລາຄາແຕ່ລະຮ້ານຈະຄືກັນໝົດ ຈະແພງຂຶ້ນໜ້ອຍໜຶ່ງ ຈະອອກຈາກນອກ ແຕ່ກະພໍຟັງໄດ້. ຈົບໄປແລ້ວກັບເຂົ້າແລງທີ່ແມ່ນ້ຳຮອຍ ໝົດໄປຢູ່ 515,000 ດົງ 15,000 ດົງ. ຕົກຢູ່ເງິນລາວປະມານ 180,000 190,000 180,000 190,000 ກີບເນາະ ສຳລັບຫ້າຄົນ ກະລາຄາພໍຟັງ. ໂອເຄ ໄປ ເຈີມື້ອື່ນໄປຂີ່ເຮືອກະດົງກັນ. ມື້ທີສອງຢູ່ຮອຍອັນເນາະ ກະຕື່ນ slow life ໜ້ອຍໜຶ່ງມື້ນີ້. ມື້ນີ້ຊິໄດ້ຖີບລົດໄປຂີ່ເຮືອກະດົງທີ່ແຖວທະເລພຸ້ນເນາະ ຂີ່ໄປອີກ 5 ກິໂລແມັດ. ແຕ່ວ່າມື້ນີ້ເຮົາຊິເດີນທາງໂດຍລົດຖີບໝົດມື້ເລີຍ ເຊິ່ງວ່າຢູ່ໂຮມສະເຕໂຕນີ້ແມ່ນລົດຖີບເພິ່ນໃຫ້ຟຣີເນາະ ແຊັກຊັນໂຮມສະເຕ. ຕອນນີ້ເຮົາມາຮອດແລ້ວທີ່ບ່ອນຂີ່ເຮືອກະດົງຮຽບຮ້ອຍເນາະ ເຊິ່ງວ່າຂີ່ລົດຖີບອອກມາຈາກອັນບ່ອນທີ່ເຮົາພັກນີ້ ໃຊ້ເວລາປະມານ 40 ນາທີ. ແດດກໍໂຄດຮ້ອນເລີຍ ໜ້າດຳໝົດລະ ແຂນກໍດຳອີກ. ແລ້ວເວລາທີ່ເຮົາຂີ່ມາເນາະ ເພິ່ນກໍຊິມີພວກອັນນ່າ ຄົນຫວຽດທີ່ເຂົາເຈົ້າມາເອີ້ນເຮົາ ທີ່ເຂົາເຈົ້າມາເອີ້ນເຮົາ ແລ້ວກໍຊູຊີຂະໜາດ ພະຍາຍາມ ເຂົາເຈົ້າເອີ້ນລາຄາສູງໄວ້ຂະໜາດເນາະ ແລ້ວກໍຕໍ່ລົງມາ ຕໍ່ລົງມາ. ແຕ່ວ່າພວກເຮົາກໍເຊື່ອໝັ້ນໃນໂຕນີ້ ກໍລອງມາເບິ່ງໂຕນີ້ ແຕ່ລາຄາກໍຖືກກວ່າຫຼາຍ. ສະນັ້ນແນະນຳວ່າເວລາເຂົາເຈົ້າມາຫາກໍຢ່າໄປເຊື່ອເນາະ ພວກເຮົາຂີ່ນີ້ຕົກຢູ່ຄົນລະ 80,000 ດົງ ກະໝ່ອງ 20,000 ກີບ. ແລະຊື້ບ່ອນຢູ່ຮ້ານອາຫານຝັ່ງເໜືອ ເຂົາຮ່ອມມາເລິກເຕີບເນາະ ແຕ່ກະພະຍາຍາມຊອກມາໄດ້ລາຄາຖືກ ແລ້ວກະຢູ່ຕິດແຄມນ້ຳເລີຍ. ຕອນນີ້ເຮົາກະສັ່ງໝາກພ້າວມາກິນກ່ອນເນາະ ເພື່ອພັກຜ່ອນ. ກະມີທົວມາຫຼາຍເນາະ ເນື່ອງຈາກວ່າໜ້າຈະເປັນນຳອາຫານ ແລ້ວກະເຄື່ອງທີ່ຖືກ. ເຮົາພາໄປທົວເບິ່ງວ່າຊິມີຫຍັງແດ່. ມັນກະເປັນຕູບຄ້າຍໆຢູ່ບ້ານເຮົາ ຄ້າຍໆໜອງເຊື່ອມເນາະ ຄ້າຍໆໜອງເຊື່ອມບ່ອນນີ້ ແລ້ວກົງກັນຂ້າມໄປກະເປັນນ້ຳ ແມ່ນ້ຳ. ບ່ອນນີ້ກໍເປັນແມ່ນ້ຳທີ່ເຮົາຊິມາຂີ່ເຮືອ coconut boat ເຂົາເຈົ້າວ່າເຮືອໝາກນັດ ເຮືອໝາກພ້າວເນາະ. ເຊິ່ງວ່າຢູ່ຕາມນີ້ກໍຊິມີເປັນຮ້ານອາຫານໄທມັນ ແລ້ວກໍຊິມີເຮືອຢູ່ແລ້ວ ແລ້ວກໍເຂົາເຈົ້າກໍຊິຮັບທົວຕ່າງໆລົງ. ຈັກໜ້ອຍເຮົາກໍໄດ້ມາຂີ່ແລ້ວ ແຕ່ວ່າຕອນນີ້ໄປກິນໝາກພ້າວກ່ອນ ນ້ຳພ້າວ. ເຮົາກໍມາຂຶ້ນເຮືອແລ້ວ ເຮືອກະດົງ ຄົນໜຶ່ງກໍ 80,000 ດົງເນາະ ເຊິ່ງເພິ່ນກໍຊິພາເຮົາໄປຫາທົວຢູ່ຂ້າງໃນພຸ້ນ ເຊິ່ງຈະມີສຽງ ໄດ້ຍິນສຽງມາລະ ໄດ້ຍິນສຽງມາລະ ປຸບປຸບ ອ້າວ ງັດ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  ກັບມາຮອດ ແລ້ວກໍໄປເລາະເມືອງເກົ່າມາລະ ກັບມາກິນເຂົ້າຈີ່ເນາະ ເຊິ່ງຢູ່ນີ້ກິນເກືອບທຸກມື້ເຂົ້າຈີ່ ລາຄາຖືກ ແລ້ວກໍແຊບອີກ ເຂົ້າຈີ່ຫວຽດນາມ ເຂົ້າຈີ່ປາເຕ້ ຂອງເຮົາສັ່ງເປັນແບບເປັນສະເປຊຽວເນາະ ມັນຊິມີຜັກ ມີຜັກບົ້ງອີກ ຫອມລາບ ແລ້ວກະຜັກສະຫຼັດ ແລ້ວກະໝາກເລັ່ນ ແລ້ວກະຊີ້ນຕ່າງໆ ໜ້າຕາເປັນຊີ້ ແຕ່ຢູ່ນີ້ລາຄາຖືກເນາະ ອັນກ້ອນທຳມະດາກະໝ່ອງ 10 ດົງກະມີ 15 ດົງກະມີ ແລ້ວກະ 40 ດົງ. ອັນນີ້ແມ່ນໂຕນີ້ມີໄຂ່ພ້ອມ. ເອົ້າ ບໍ່ໄດ້ໃສ່ໄຂ່ ແຕ່ໂຕນີ້ບໍ່ໄດ້ໃສ່ໄຂ່ເນາະ ຖ້າເພີ່ມໄຂ່ກະ 5 ດົງ. ແລ້ວເວລາກິນຢູ່ ກະເຫັນລົດກະລາເປົາຍ່າງກາຍ ກະເລີຍຊິມລອງເບິ່ງຊະ. ໂອ້ ແປ້ງເຂົາເຈົ້າ ແປ້ງມັນ ນຸ້ມເນາະ ຫອມ ຫອມ ຫອມຂະໜາດ ໂອ້ ຫອມ ໄຂ່ ຄາດວ່າໜ້າຈະບໍ່ແມ່ນໄຂ່ແມວເນາະ. ຫອມໆ ໂອ້ ໜ້າຈະບໍ່ແມ່ນ ມີໄຂ່ນົກກະທາ ແລ້ວກະມີຊີ້ນໝູສັບ. 3800 3700. ລາຄາ 10,000 ດົງ ກະຕົກຢູ່ 3,700 ກີບ. ແຕ່ກ້ອນໂຄດໃຫຍ່ເລີຍ. 3700 ຫຼື 3800? 3800. 3800. ເອົາ ມາ ຕອນແລງແລ້ວເຮົາກະອອກມາເລາະກິນອາຫານ ກັບມາເຫັນຮ້ານໄຂ່ລູກ ຮ້ານໄຂ່ລູກຢູ່ຫວຽດນາມນີ້ກະເປັນຮ້ານດັງ ອາຫານ ເປັນອາຫານທີ່ດັງເນາະ ແລະ ອັນນີ້ກະໜ່ວຍໜຶ່ງຕົກຢູ່ 9,000 ດົງ ຕົກຢູ່ປະມານ 3,000 ກີບ. ແລ້ວມີ ເພິ່ນກະມີຕົ້ມຮ້ອນໆມາໃຫ້ເນາະ ແລ້ວກະມີຜັກກັບ ກະເປັນ ແມ່ນກໍຜັກໝາກຫຸ່ງ ໝາກຫຸ່ງ ແລ້ວກະນ້ຳແຈ່ວເພິ່ນກະຊິເປັນ ພິກໄທກັບເກືອເນາະ ແລ້ວກະນ້ຳແຈ່ວໝາກເຜັດບົດໃສ່ ໝາກເຜັດບົດໃສ່ຫົວກະທຽມ. ອັນນີ້ເພິ່ນກະຊິປອກໃຫ້ເລີຍເນາະ ວິທີປອກຂອງເຂົາເຈົ້າ ບໍ່ເຮັດບໍ່ເປັນ. ຈິ້ມໃສ່ນະ ລອງເບິ່ງ. ວິທີປອກຂອງເຂົາເຈົ້າ ເຂົາເຈົ້າເຮັດຈັ່ງຊີ້ ເອົາລົງແລ້ວກະເອົາບ່ວງ ມັນໄດ້ ມັນໄດ້ ແລ້ວກະງັດ ໂອເຄເນາະ ວິທີປອກໄຂ່ລູກ ເວລາເຂົາຕົ້ມສຸກເນາະ. ແລ້ວລືມໄປເນາະວ່າ ອັນນີ້ມັນທິດຊູເຂົາເຈົ້າ ມັນຊິເປັນເຈ້ຍທຳມະດາ ຄືມັນເປັນເຈ້ຍເນາະ. ທີແລກກະງົງວ່າມັນແມ່ນຫຍັງ ເຂົາເຈົ້າວ່າມັນແມ່ນທິດຊູເອົາໄວ້ເຊັດມື. ເອົາຊິມລອງເບິ່ງ ຊິແຊບບໍ່? ແຕ່ເປັດມັນເປັນໂຕໃຫຍ່ເນາະ ເປັນເບີໃຫຍ່. ມີຜັກກັບບັກຫຸ່ງນີ້ບໍ່ຮູ້ຊິກິນບໍ່? ຊິມ ຊິມ ຊິມ. ກິນເປັນຕາແຊບແນ່. ໂອ້ ແຊບ ແຊບ ແຊບ. ຫຼັງຈາກໄປ ຫຼັງຈາກກິນໄຂ່ລູກແລ້ວ ແລ້ວເຮົາກະມາກິນ ເຮົາກະເຂົ້າມາໃນເມືອງເກົ່າຄືເກົ່າເນາະ ມາຍ່າງເລາະ ມາຂີ່ລົດຖີບເລາະກິນຂອງກິນ ແລ້ວກະໄດ້ມາກິນຢູ່ຮ້ານເຝີ. ອັນນີ້ແມ່ນ ແມ່ນເກາະ ຂະໜົມ ເປັນຂະໜົມເຂົາເຈົ້າຂາຍຕາມແຄມທາງເນາະ ບໍ່ຮູ້ວ່າແມ່ນຫຍັງ. ເປັນຂະໜົມຄ້າຍໆ ອັນຂະໜົມໂມຈິຍີ່ປຸ່ນເນາະ. ຂ້າງໃນມັນກະຊິເປັນໜຽວໆ ຂ້າງໃນກະຊິເປັນໝາກຖົ່ວເນາະ ໝາກຖົ່ວຫວານບໍ່? ຫວານໆເນາະ ຄືຂະໜົມອັນ ຂະໜົມຫວຽດແຂງໆເນາະ ແລ້ວມີນ້ຳຕານນະ ມີນ້ຳຕານກັບໝາກຖົ່ວຄືກັນ. ແລ້ວບາດນີ້ເຮົາກະ ເຝີເຮົາກະມາແລ້ວ ຢູ່ນີ້ຖ້ວຍໜຶ່ງ 60,000 ດົງເນາະ ກະຊິແພງກວ່າຢູ່ນອກ ແຕ່ວ່າຟິວມັນກະໄດ້ຢູ່ໃນເມືອງເກົ່າເລີຍ ລາຄາກະອັບສູງຂຶ້ນປົກກະຕິ. ອັນນີ້ກະເປັນໜ້າຕາຂອງເຝີເນາະ ໜ້າຕາເຝີ ເປັນເຝີງົວ ເສັ້ນມັນຈະເປັນເສັ້ນໃຫຍ່ກວ່າເນາະ ເສັ້ນໃຫຍ່ກວ່າ ເສັ້ນມັນຈະເປັນເສັ້ນໃຫຍ່ກວ່າເຝີບ້ານເຮົາ. ແຕ່ນ້ຳຊຸບນີ້ຂົ້ວແນ່ນອນ ນົວແນ່ນອນ. ນ້ຳ ຮ້ານເລີຍ. ຮ້ານນີ້ແຊບ ຮ້ານນີ້ແຊບ. ອັນນີ້ໜ້າຈະເປັນຮ້ານທີ່ເປີດມາດົນແລ້ວເນາະ ຢູ່ໃນເມືອງເກົ່ານີ້. ໜ້າຈະເປັນຮ້ານດັງ ເພາະວ່າຄົນເຂົ້າຫຼາຍ. ແຊບ ແຊບ ແຊບ. ຕອນນີ້ເຮົາກໍມາຮອດທີ່ໂຮງແຮມຢູ່ດານັງແລ້ວເນາະ, ເດີນທາງມາດານັງທີ່ຮຽບຮ້ອຍ. ຍັງບໍ່ທັນໄດ້ກິນວີຊາຫວຽດນາມຢູ່, ຍັງບໍ່ທັນຮອດຫວຽດນາມ. ເບິ່ງມາກ່ອນບົນໄຟເນາະ, ຄົນເຕັມໝົດເລີຍ. ເຮົາກະບໍ່ຂໍຫຍັງຫຼາຍເນາະ, ຂໍໃຫ້ດາດາພາໂກ້ເຮົາລ່ຳໆລວຍໆ. ເຮີ້ຍ ບໍ່ແມ່ນ, ຂໍໃຫ້ດາດາພາໂກ້ລຸງໆເນາະ, ມີຄົນຊັບສະໄຄຣບ໌ຫຼາຍໆ, ຄົນຕິດຕາມຫຼາຍໆ ແລ້ວກະຄົນແຊຫຼາຍໆ. ກະບໍ່ຂໍຫຍັງລະ, ມາຮອດຫວຽດນາມນີ້ ມາຂໍຢ່າງດຽວລະ.